ສະບາຍດີ. ສະບາຍດີຈ້າທຸກຄົນ. ສະຫວັດດີພໍ່ແມ່ພີ່ນ້ອງເນາະ. ສະບາຍດີ. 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 ຂ້ອຍຊື່ທັນຍາ. ມື້ນີ້ບ່າວລະເອັກຈະໄປສົ່ງສາວຕີກັບເຮືອນເນາະທຸກຄົນເນາະ. ລາວວ່າເຮືອນຂອງລະເອັກນະ ເຮືອນຫຼັງເກົ່າໆເນາະ ລາວວ່າບໍ່ຢາກຢູ່ນຳແລ້ວ ລາວວ່າຖ້າເປັນເຮືອນແບບນີ້ນະ ຂ້ອຍຊິກັບໄປຢູ່ເຮືອນແມ່ຂ້ອຍດີກວ່າ ລາວວ່າ ເຈົ້າໄປສົ່ງຂ້ອຍມື້ນີ້ໂລດເນາະທຸກຄົນ. ຈັກຈັ່ງໃດບໍ່ຮູ້ເນາະ ມື້ນີ້ເບິ່ງຕິກຕັອກຫຼາຍ ຂ້ອຍວ່ານະ ຈົນຕິດນິໄສສາວພອນເນາະ. ລາວວ່າຢາກເມືອໂລດ ລາວວ່າບໍ່ຢາກຢູ່ລະເຮືອນນີ້ ເຮືອນກໍບໍ່ມີແອເນາະ. ຄືກະຕູບນີ້ ຄືຕູບເຂົາກິນເບຍນີ້ ໃຜຢາກຢູ່. ອໍ ປານນັ້ນວ່າບໍ່ຢາກຢູ່ເນາະ ຢູ່ກັນມາຈົນເກືອບ 10 ປີແລ້ວ. ມື້ນີ້ເພິ່ນຈະກັບເຮືອນຫຼັງ ເພິ່ນວ່າ ເອົ້າ ຊິໄປສົ່ງໃຫ້ກໍໄດ້ ບໍ່ຍາກດອກ. ໄປຫຼິ້ນຊື່ໆ ເຈົ້າກະ. ລາວວ່າບໍ່ຢາກ ລາວວ່າຢາກຢູ່ເຮືອນຫຼັງ ລາວວ່າບໍ່ຢາກຢູ່ເຮືອນນີ້ ມັນລຳບາກ ລາວວ່າ ເວລາຝົນຕົກກໍນອນບໍ່ໄດ້ ລາວວ່າ ທຸກຄົນເນາະ. ມື້ນີ້ມາສົ່ງທັນຍາກັບສາວຕີເມືອເຮືອນຫຼັງເນາະ ເມືອເຮືອນແມ່ເຖົ້າ ໄປຫຼິ້ນເຮືອນແມ່ເຖົ້າ ລາວວ່າ ໄປທ່ຽວ ໄປເຮືອນແມ່ເຖົ້າເນາະມື້ນີ້. ນົບມືສະບາຍດີດີໆ ເບິ່ງດູ ສະບາຍດີເບິ່ງ. ໄປທຸກຄົນ ດຽວເຮົາຈະໄປສົ່ງເນາະ ເພາະວ່າບ້ານສາວຕີພຸ້ນ ຕິດກັບຊາຍແດນລາວຫວຽດນາມເນາະ. ຫຼັງໃຫຍ່ ໆ ເຮືອນລາວກະ ທີ່ວ່າບໍ່ຢາກຢູ່ນຳຂ້ອຍເນາະ ເຮືອນລາວນະ ເຮືອນຫຼັງໃຫຍ່ກວ່າເຮືອນຫຼັງຂ້ອຍເນາະ ກໍເລີຍວ່າລາວບໍ່ຢາກຢູ່ຊີ້ນະພີ່ນ້ອງ. ເຮືອນລາວຫຼັງໃຫຍ່ ເຮືອນຂ້ອຍຫຼັງນ້ອຍເນາະ ຂ້ອຍກໍເລີຍຕ້ອງໄປສົ່ງລາວກັບເຮືອນຫຼັງ ແມ່ນບໍ່ມື້ນີ້? ແມ່ນແລ້ວ. ຢາກໄປຢູ່ເຮືອນຕົວເອງ. ຢາກໄປຢູ່ເຮືອນຕົວເອງ. ເຮືອນນີ້ເປັນໃດ? ໂອ້ ຄືກະຕູບກິນເບຍ. ໂອເຄຊະ ດຽວໄປສົ່ງໃຫ້ກໍໄດ້. ເອົາ ຂັບລົດ ຂັບລົດເອງເດ້ຊະ. ຂັບບໍ່ເປັນ. ອ້າວ ເຈົ້າຢາກເມືອເນາະ ເຈົ້າກໍຂັບ ແລ້ວຂ້ອຍໄປສົ່ງກໍໄດ້. ຂ້ອຍໄປສົ່ງ ຂ້ອຍນັ່ງ ຂ້ອຍຢູ່ທ້າຍຢູ່ຫຼັງແລ້ວ ເຈົ້າເປັນຄົນຂັບ. ເປັນບ້າ. ຂັບລົດກໍບໍ່ເປັນ ປານນັ້ນວ່າຊິເມືອບັດນີ້. ເອົ້າ ເມືອກໍເມືອໂລດແຫຼະ ຂັບລົດບໍ່ເປັນ. ບໍ່ຢາກໂຊສະກິວຊື່ໆນະ. ເອົາ ໂຊໂລດຄັນເປັນນະ. ໂອ້ ມື້ນີ້ອາກາດຮ້ອນທຸກຄົນເນາະ. ໄປສົ່ງໃຫ້ກໍໄດ້ເນາະ ເມື່ອເພິ່ນບໍ່ຢາກຢູ່ນຳເພິ່ນວ່າ. ເວົ້າເປັນກວນຕີນ. ເບິ່ງສະພາບແຕ່ງໂຕ ໂອ້ຍ ໄປ ສັນຍາຂັບລົດ. ເພິ່ນຢາກໄປຫຼິ້ນເຮືອນແມ່ເຖົ້າເພິ່ນວ່າ. ເອົາ ຂັບລະແມ່. ບໍ່ຢາກໂຊສະກິວນະ. ໂອ້ຍ ຢູ່ໃນເມືອງຄັກແນ່ຍັງຂັບລົດບໍ່ເປັນເນາະ. ຢ່າເວົ້າເລີຍບໍ. ເອີ ບໍ່ເປັນເປະມາວ່າ. ມຸເລີດກໍໄດ້ກຳເທີມກະຢາ. ເຮັດສອນລາວມາສາມສີ່ເທື່ອເນາະ ເກືອບເປັນເດືອນຍັງຂັບບໍ່ເປັນຈັກເທື່ອເດ້ທຸກຄົນ. ຂັບເປັນ ແຕ່ວ່າບໍ່ເຄີຍຂັບໃນທາງໃຫຍ່ນີ້ນະ. ບໍ່ຂັບໃນທາງໃຫຍ່. ເອົາ ໃຜຊິຂັບທາງແຄບ ທາງໄປໄຮ່ໄປນາ ເຂົາກໍຍ່າງເອົາ. ໂອ້ ໄປໄຮ່ໄປນາ. ລົດຈັກມັນກໍຂັບທາງກວ້າງແລ້ວຈັ່ງສະບາຍ ບໍ່ມີໄມ້ ບໍ່ມີຫຍັງເກາະ. ບໍ່ຕ້ອງຊ່ວຍຫັ້ນ. ເອົາ ສະຕາດລົດ. ບໍ່ເປັນແມ່ນບໍ່? ຂັບບໍ່ເປັນແມ່ນບໍ່? ແລ້ວຊິຢູ່ເຮັດຫຍັງໝ່ອງຂັບຂ້ອຍ ລົງ. ຂັບບໍ່ເປັນ ພັດນັ່ງຢູ່ຫັ້ນຢູ່. ມາທຸກຄົນ ກະຊ່ວງນີ້ບ່າວລະເອັກກະໄດ້ສະແດງ MV ເພງໃໝ່ເນາະ ກັບບ່າວຄອນເນາະ ເປັນເພງຂອງບ່າວຄອນເນາະທຸກຄົນເນາະ. ສະແດງ MV ປະມານວ່າສາວຕີກັບລະເອັກນະເລີກກັນທຸກຄົນເນາະ. ແຕ່ກໍເລີກກັນແທ້ໆເນາະ. ມື້ນີ້ສາວຕີກໍຢາກເມືອເຮືອນຫຼັງແລ້ວເນາະ ຫຼັງຈາກສະແດງເພງຕົວນັ້ນເນາະ ສະແດງເປັນພະເອກ MV ຫຼືວ່ານາງເອກ MV ເນາະ MV ນາງເອກມິວສິກເນາະທຸກຄົນເນາະ. ສຳລັບຜູ້ໃດຖ້າຟັງເພງຕົວນັ້ນກະດຽວຊິປ່ອຍລົງສູ່ YouTube ຊ່ອງບ່າວຄອນດອກທຸກຄົນເນາະ. ພໍສະແດງເພງເຊົາເລີກກັນກໍຢາກເມືອເຮືອນຫຼັງໂລດເນາະ. ເອົ້າ ໄປບໍ່ຮູ້ກໍບໍ່ຮູ້ເນາະ. ໂອ້ ອາກາດຮ້ອນມື້ນີ້ເນາະ. ເວົ້າຢອກທຸກຄົນເນາະ ບ່າວລະເອັກໄປສົ່ງສາວຕີມາຫຼິ້ນເຮືອນແມ່ເຖົ້າເນາະ. ລາວວ່າຫຼາຍເດືອນແລ້ວບໍ່ໄດ້ໄປຫຼິ້ນເຮືອນແມ່ເຖົ້າ ກໍເລີຍຢາກມາຫຼິ້ນເນາະ. ລາວວ່າຄິດຮອດອີ່ແມ່ລາວຫຼາຍໆ ພີ່ນ້ອງເນາະ. ກໍເລີຍເພິ່ນຢາກໄປຫຼິ້ນມື້ນີ້. ໄກຈາກບ້ານຂອງບ່າວລະເອັກເນາະ 30 ຫຼັກເດີທຸກຄົນເດີ. ອາກາດຮ້ອນໆ ເລື່ອງຈິດໃຈເກ. ບາຍດີຄັບ ທັນຍາ. ໄປ ໂອ້ ເດັກນ້ອຍຫຼາຍແທ້ ກໍໄປໃສກັນເນາະພີ່ນ້ອງ ບໍ່ຮູ້ເນາະ. ໂອ້ ຂີ່ເຂົາຍ່າງມາຫຼາຍຄົນຈັ່ງຊີ້ນະທຸກຄົນ ເພາະວ່າເຂົາມາຝັງສົບເນາະ ມາຝັງສົບຄົນເສຍຢູ່ໃນໝູ່ບ້ານເນາະ ແບບນີ້ເນາະ. ທີ່ເຂົາເຈົ້າຍ່າງເມື່ອກີ້ນະ ເຂົາເຈົ້າໄປຝັງສົບເດັກນ້ອຍຄົນເສຍພີ່ນ້ອງ ເດັກນ້ອຍເສຍຊີວິດເນາະ. ນີ້ແມ່ນແທ້ເນາະ ເພິ່ນຕັ້ງເຕັນຢູ່ນີ້ເນາະ. ໂອ້ ທຸກຄົນ ບັນຍາກາດມື້ນີ້ຮ້ອນໆ ພີ່ນ້ອງເອີຍເນາະ. ແລະຕອນນີ້ບ່າວໄທບ້ານນອກຈະໃຫ້ພີ່ນ້ອງເບິ່ງເນາະ ອັນໝ່ອງນີ້ນະ ເປັນໝ່ອງທີ່ເພິ່ນອັນສ້າງເກັບພາສີເນາະ ເກັບພາສີອັນເສັ້ນທາງເນາະ. ຖ້າຜູ້ໃດແລ່ນຜ່ານອັນເສັ້ນທາງນີ້ ເພິ່ນກະເກັບເງິນເນາະ ເພາະວ່າເພິ່ນເຮັດທາງໃໝ່ເດ້ພີ່ນ້ອງເນາະ. ຖ້າລົດໂຕໃດແກ່ເຄື່ອງໜັກຊີ້ນະ ເພິ່ນກະເກັບເງິນເນາະ. ນີ້ເປັນໝ່ອງເກັບເງິນ ເຫັນບໍ່ທຸກຄົນ? ເຫັນບໍ່ທຸກຄົນ ທາງຫຼັງນະ ໝ່ອງນີ້ເປັນໝ່ອງເກັບເງິນເນາະ ຄ່າລົດແລ່ນໄປມາຫົນທາງໂຕນີ້ເນາະ ເພາະວ່າເຂົາເຈົ້າເຮັດຫົນທາງໃໝ່ເນາະພີ່ນ້ອງ. ຕໍ່ໄປຈະບໍ່ໄດ້ແລ່ນຟຣີເນາະ ຖ້າຜູ້ໃດຢາກໄດ້ທາງຟຣີກໍຄືແຕ່ເກົ່າແຫຼະພີ່ນ້ອງ ທາງມີແຕ່ຫຼຸມມີແຕ່ບໍ່ເນາະ. ຕອນນີ້ເພິ່ນເຮັດທາງໃໝ່ແລ້ວ ເພິ່ນກໍຈະໄດ້ເກັບເງິນເນາະ ຖ້າລົດນ້ຳໜັກນະ ຖ້າລົດບໍ່ໜັກເພິ່ນກໍຈະໜ້າຈະບໍ່ເກັບດອກ ຊີ້ລະທຸກຄົນເນາະ. ທຸກຄົນ ຕອນນີ້ກໍຮອດອັນໝູ່ບ້ານຂອງສາວຕີແລ້ວເນາະທຸກຄົນເນາະ. ແຕ່ວ່າເຮືອນສາວຕີນະບໍ່ໄດ້ຢູ່ຕິດຫົນທາງເນາະ ກະລະເອກເຄີຍຖ່າຍຄລິບໃຫ້ພີ່ນ້ອງເບິ່ງຢູ່ເນາະ ມັນເຂົ້າໄປເລິກເນາະພີ່ນ້ອງເນາະ ເຂົ້າໄປອີກ ອັນມີເສັ້ນທາງເຂົ້າເນາະ ປະມານຫ່າງຈາກຫົນທາງນະ ປະມານ 100 ແມັດເນາະ ປະມານນັ້ນແຫຼະທຸກຄົນເນາະ. ແລະທຸກຄົນເຫັນກະທຸກຄົນບໍ່ໜ້າເຊື່ອວ່າຊິມີເຮືອນສາວຕີຢູ່ເນາະ ທາງຂ້າງຕະຫຼາດຊີ້ນະທຸກຄົນ. ໂຄດຮ້ອນເລີຍ ໂອ້ ມືນຕາຈົນບໍ່ໄດ້ເນາະ ລືມເອົາແວ່ນຕາມາ. ນີ້ຕະຫຼາດຊາຍແດນລາວຫວຽດນາມເນາະ ຕະຫຼາດປົນກັນເລີຍ ຊິມີຕະຫຼາດລາວ ຕະຫຼາດຫວຽດເນາະ. ທາງເຂົ້າເຮືອນສາວຕີເນາະທຸກຄົນເນາະ. ໂອ້ ທຸກຄົນຄິດວ່າບໍ່ໜ້າເຊື່ອວ່າຊິມີໝູ່ບ້ານເນາະ ຕິດຫົນທາງແບບນີ້ນະ. ສັນຍາບໍ່ໄດ້ນະ. ທຸກຄົນ ນີ້ກໍຄືມາຮອດອີກແລ້ວເນາະ ເຮືອນສາວຕີເນາະ. ຊິປະມານນີ້ເລີຍທຸກຄົນເນາະ. ເອົາທຸກຄົນເນາະ ຫຼັງຈາກເຮົາມາສົ່ງສາວຕີແລ້ວ ບັດນີ້ເຮົາກໍຊິໄປວຽກຕໍ່ເນາະ ຄືບ່າວລະເອກຈະໄປສົ່ງບັດເຊີນເນາະທຸກຄົນເນາະ. ມື້ນີ້ໄດ້ຖືກບັດເຊີນເນາະ. ຕອນນີ້ສາວຕີກໍພາທັນຍາໄປຊື້ຂະໜົມເນາະ ເພາະວ່າທັນຍາໄຫ້ເນາະ ລາວບໍ່ເຄີຍມາເນາະ ເຮືອນແມ່ເຖົ້າເນາະ ລາວຢ້ານທຸກຄົນເນາະ. Ê, chui cho nó. Ê, tụi cháu nâng đồng nhận tụi nên. Ê, mẹ, bà xui bắt sườn. ທຸກຄົນ ຕອນນີ້ເຮົາກໍຊິໄດ້ເດີນທາງກັບເລີຍເນາະ. ນີ້ບ້ານສາວຕີ ຕ້ອງເຂົ້າໄປເລິກໆ. ໂອ້ ອາກາດຮ້ອນຄັກທຸກຄົນເນາະ. ຕອນນີ້ທັນຍາໄຫ້ເນາະ ລາວບໍ່ເຄີຍມາເຮືອນແມ່ເຖົ້າເນາະ ດົນໆເທື່ອພີ່ນ້ອງ. ສາວຕີກໍພາລາວໄປຊື້ຂະໜົມ ໄດ້ຊື້ຫຍັງແດ່ລາວ? ເອົາລະມອນເຮົາລະ ຈາງ ຊິກັບມື້ໃດ? ຊິກັບປີໜ້າ. ປີໜ້າ ເຈົ້າຊິກັບປີໜ້າ? ໂອເຄ ລາວຊິກັບປີໜ້າເນາະ. ມື້ໜ້າຢ່າສູ່ເບິ່ງຄລິບສາວພອນຫຼາຍເດີ ຕິດນິໄສກັນ. ໂອ້ ບໍ່ເຄີຍເບິ່ງ. ໂອເຄ ທັນຍາ ບາຍບາຍ. ບາຍບາຍ. ໂອ້ ຊິໄປທ່ຽວອີກ. ນີ້ເນາະ ເຮືອນສາວຕີກັບທາງນີ້ທຸກຄົນ ຄືບ່າວລາເອັກຕ້ອງຟ້າວທີ່ຈະໄປສົ່ງບັດເຊີນຕໍ່ນະທຸກຄົນເນາະ. ນີ້ຄືຖືກບັດເຊີນເນາະ. ເອົາລະມອນ ນີ້ທຸກຄົນເນາະ ຍັງຊິໄປສົ່ງບັດເຊີນຕໍ່ທຸກຄົນ ທີ່ເມືອງນອງເນາະທຸກຄົນເນາະ. ໄປທຸກຄົນ ເຮົາເດີນທາງໄປນຳກັນເນາະ. ບັດນີ້ຊິໄປສົ່ງບັດເຊີນຕໍ່ເນາະ. ສາວຕີເພິ່ນຢາກມາຫຼິ້ນເຮືອນແມ່ເຖົ້າ ກໍເລີຍມາສົ່ງລາວທຸກຄົນ. ມື້ອື່ນມື້ຮືລາວໜ້າຈະກັບແລ້ວທຸກຄົນ. ໄປທຸກຄົນ ເດີນທາງໄປນຳກັນ.